ວິທີການຜູກບັນຊີທະນາຄານເພື່ອໃຊ້ໃນການຖອນເງິນໃນໂບຣກເກີຂອງ KBB ດ້ວຍຂັ້ນຕອນງ່າຍໆ ພາຍໃນ 2 ນາທີ. ໄປເບິ່ງກັນເລີຍ. ຫຼັງຈາກທີ່ທ່ານລັອກອິນສຳເລັດແລ້ວ ແຕ່ຍັງບໍ່ເຄີຍຜູກຈັກເທື່ອເນາະ, ໃຫ້ຄລິກເຂົ້າໄປທີ່ປຸ່ມຖອນ, ກໍຈະມີໜ້າຕ່າງນີ້ໂຊຂຶ້ນມາ. ຫ້ອງທຳອິດໃຫ້ເຮົາເລືອກເປັນສະກຸນເງິນ, ຊຶ່ງເຮົາຈະໃຊ້ເປັນສະກຸນເງິນກີບ. ຫ້ອງທີສອງຈະເປັນປະເທດ, ໂຕນີ້ເຮົາບໍ່ຈຳເປັນຕ້ອງປ່ຽນກໍໄດ້ເນາະ. ຫ້ອງທີສາມຈະເປັນຊື່ທະນາຄານ, ຊຶ່ງກໍຈະມີຫຼາຍທະນາຄານເລີຍ, ແຕ່ສ່ວນໂຕຂອງນຸດເອງແມ່ນຈະໃຊ້ເປັນທະນາຄານຂອງການຄ້າ, ແມ່ນໃຫ້ເຮົາຄລິກເລືອກໂຕນີ້ເລີຍ. ສຳລັບສາຂາ, ເຮົາເປີດໃນສາຂາໃດ ເຮົາກໍໃສ່ສາຂານັ້ນ. ຕໍ່ມາກໍຈະເປັນຊື່ບັນຊີ, ສຳລັບຊື່ບັນຊີນີ້ກໍຈະເປັນຊື່ບັນຊີຂອງເຮົາເອງເນາະ. ແນະນຳໃຫ້ໃສ່ເປັນພິມໃຫຍ່ໝົດເລີຍເດີ້. ຫ້ອງຕໍ່ມາກໍຈະເປັນເລກບັນຊີ, ໂຕນີ້ຈະເປັນເລກບັນຊີທະນາຄານຂອງເຮົາເອງ. ຫຼັງຈາກທີ່ເຮົາປ້ອນຂໍ້ມູນສຳເລັດແລ້ວ, ແມ່ນໃຫ້ເຮົາອັບໂຫຼດຮູບໃສ່. ຮູບໃນທີ່ນີ້ກໍຄືຈະເປັນຮູບປຶ້ມບັນຊີທະນາຄານ ຫຼື ສຳລັບທ່ານໃດທີ່ບໍ່ມີປຶ້ມບັນຊີເນາະ, ກໍສາມາດໃຊ້ຮູບຂອງ QR ແລ້ວກໍຮູບຂອງເລກບັນຊີຕັດໃສ່ກັນໄດ້. ຫຼັງຈາກປ້ອນຂໍ້ມູນສຳເລັດແລ້ວ ແລ້ວກໍກົດເສັດສິ້ນ, ຫຼັງຈາກນັ້ນລໍໃຫ້ລະບົບອະນຸມັດ. ທີນີ້ເຮົາຈະມາແນະນຳຂັ້ນຕອນການຖອນເງິນ. ຫຼັງຈາກນັ້ນຄລິກເຂົ້າໄປທີ່ປຸ່ມຖອນໄດ້ເລີຍ. ເຮົາກໍຈະມາພົບກັບໜ້າຕ່າງນີ້. ສຳລັບບັນຊີການຊື້ຂາຍເນາະ, ໃຫ້ເຮົາເລືອກວ່າເຮົາຕ້ອງການຈະໃຊ້ບັນຊີໃດເພື່ອໃຊ້ໃນການຖອນເງິນ, ແລ້ວກໍມາຄລິກທີ່ເພື່ອຮັບບັນຊີ, ຊຶ່ງໂຕນີ້ນຸດຈະມີສອງບັນຊີ, ຈະມີບັນຊີ Binance ແລ້ວກໍບັນຊີກີບ. ໃຫ້ເຮົາເລືອກເນາະວ່າເຮົາຈະຖອນຜ່ານໂຕໃດ, ຊຶ່ງນຸດຈະຖອນຜ່ານກີບ ກໍຄລິກໄປທີ່ກີບ. ຫຼັງຈາກສຳເລັດແລ້ວ ໃຫ້ຄລິກຈຳນວນເງິນທີ່ເຮົາຕ້ອງການຈະຖອນ, ຫຼັງຈາກນັ້ນກົດຕໍ່ໄປ. ພຽງເທົ່ານີ້ກໍຖືວ່າສຳເລັດສຳລັບຂັ້ນຕອນການຖອນເງິນ ແລະ ກໍລໍຖ້າປະມານ 10 ຫາ 15 ນາທີ ເງິນກໍຈະເຂົ້າບັນຊີຂອງເຮົາ. ແນະນຳຂັ້ນຕອນການຝາກເງິນໃນໂບຣກເກີຂອງ KBB ສະບັບມືໃໝ່. ຫຼັງຈາກທີ່ທ່ານລັອກອິນເຂົ້າລະບົບສຳເລັດແລ້ວ, ໃຫ້ຄລິກເຂົ້າໄປທີ່ເງິນຝາກ. ເຖິງຂັ້ນຕອນນີ້ ນຸດເອງແມ່ນຈະເລືອກຝາກຜ່ານບັນຊີກີບ, ກໍຄລິກເຂົ້າໄປເງິນຝາກໄດ້ເລີຍ. ຫຼັງຈາກນັ້ນກໍໃຫ້ເຮົາພິມຈຳນວນເງິນທີ່ເຮົາຕ້ອງການຈະຝາກເຂົ້າໄປ, ຊຶ່ງໂຕນີ້ຈະເປັນຈຳນວນກີບ, ຈຳນວນທີ່ເຮົາຕ້ອງໂອນເນາະ, ຊຶ່ງນຸດເອງຈະຝາກເປັນ 370,000. ຫຼັງຈາກນັ້ນກໍໃຫ້ເຮົາມາເລືອກບັນຊີການຊື້ຂາຍ ຫຼື ບັນຊີ MT5 ທີ່ເຮົາຕ້ອງການຈະຝາກເຂົ້າໄປເທຣດເນາະ, ຊຶ່ງນຸດເອງຈະເລືອກຝາກເຂົ້າໄປໂຕນີ້. ຫຼັງຈາກທີ່ເຮົາເລືອກສຳເລັດແລ້ວ, ແມ່ນໃຫ້ຄລິກເຂົ້າໄປທີ່ຂັ້ນຕອນຕໍ່ໄປ ແລະ ມັນກໍຈະເດ້ງມາໜ້ານີ້, ກໍໃຫ້ເຮົາລໍຖ້າແປັບໜຶ່ງ. ຫຼັງຈາກນັ້ນໃຫ້ເຮົາອ່ານເງື່ອນໄຂໂນ່ນນີ້ນັ້ນແລ້ວ ກໍໃຫ້ເຮົາກົດປິດໄດ້ເລີຍ. ກໍຈະມາພົບກັບໜ້າຕ່າງຂອງ QR code ແລ້ວໃຫ້ເຮົາໄປທຳການໂອນເງິນ. ຫຼັງຈາກທີ່ເຮົາໂອນຕາມຈຳນວນ, ຄົບຕາມຈຳນວນສຳເລັດເປັນທີ່ຮຽບຮ້ອຍແລ້ວເນາະ, ກໍໃຫ້ເຮົາກັບເຂົ້າມາທີ່ໜ້າຕ່າງຂອງ KBB ຄືນ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ ແລ້ວກົດໄປທີ່ Back to Broker Panel. ເມື່ອມາໜ້ານີ້ແມ່ນໃຫ້ເຮົາກົດຄວາຍຕີນກາອອກເລີຍ, ຫຼັງຈາກນັ້ນຄລິກເຂົ້າໄປທີ່ໂອນແລ້ວຄັບ ແລະ ກໍລໍຖ້າລະບົບອະນຸມັດປະມານ 10 ຫາ 15 ນາທີ, ບາງຄັ້ງກໍອາດຈະໄວກວ່ານັ້ນ, ອາດຈະເປັນ 5 ນາທີ. ຫຼັງຈາກນັ້ນເນາະ ເງິນກໍຈະເຂົ້າບັນຊີຂອງເຮົາທັນທີເລີຍ, ຊຶ່ງໂຕນີ້ນຸດເອງໃຊ້ເວລາໄປຢູ່ປະມານ 10 ນາທີ.